ພີ່ນ້ອງ ເພາະວ່າຕອນນີ້ລາວກໍກຳລັງນອນ ກຳລັງຫຼັບ. ເວົ້າອັນນັ້ນເນາະ ແຕ່ເຮົາທັນໄດ້ມາແຕ່ໂຮງໝໍນະ ບາດແຜນີ້ມັນອັນນັ້ນຢູ່ບໍ່? ແບບວ່າມັນຍັງເມືອກຢູ່ ເພິ່ນວ່າໃຫ້ເມືອປົວ ບໍ່ລາວມັນຍັງອອກ ມາເຫັນ ຄັນເຮົາໄຟໄໝ້ໜ້ອຍດຽວໜຶ່ງຍັງປານນີ້ ລາວຜູ້ນີ້ມັນບໍ່ຮ້ອງບໍ່ດີ້ນບຶ້ມໆພຸ້ນບໍ່ນີ້? ການກະສ່ຳນີ້ພີ່ນ້ອງເອີຍ ຕອນນີ້ກໍກັບບ້ານມາປິ່ນປົວໝໍພື້ນບ້ານ ຫຼືວ່າໝໍລາວພີ່ນ້ອງເອີຍ ຫາເປົ່າ ແລ້ວກໍຫາຢາສະໝຸນໄພນີ້ແຫຼະໃສ່. ເພາະວ່າມີໃຜຢາກຊ່ວຍເຫຼືອເດ້. ຖ້າວ່າມີຜູ້ໃຫຍ່ ຫຼືວ່າມີຜູ້ໃຈບຸນພີ່ນ້ອງເອີຍ ຖ້າວ່າຢາກຈະຊ່ວຍເຫຼືອທາງນ້ອງ ນ້ອງເພິ່ນຊື່ຫຍັງນີ້? ນ້ອງເພິ່ນຊື່ຈັ່ງໃດເກາະ? ຊື່ເຈົ້າຈັກກະພົງ ຊື່ດິນຊື່ແກັດເພິ່ນນະ. ໂອ້ ນ້ອງແກັດ ຫຼືວ່ານ້ອງຈັກກະພົງ ພີ່ນ້ອງເອີຍ ນີ້ແຫຼະ ຖືກໄຟໄໝ້ພີ່ນ້ອງເອີຍ. ໂດຍ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ FC ທີ່ເຄົາລົບຮັກແພງເບິດສູ່ຜູ້ສູ່ຄົນ ເບິດທຸກໝ່ອງທຸກບ່ອນພີ່ນ້ອງເອີຍ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຄຳໄພຄືເກົ່າເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວຄຳໄພໄດ້ຍິນຂ່າວວ່າມີທາງຫຼານນ້ອຍພີ່ນ້ອງເອີຍ ຫຼືວ່າລູກຫຼານຢູ່ໃນບ້ານບ່າວຄຳໄພແຫຼະເນາະ ໄດ້ມີການເຮັດຫຼິ້ນຫັ້ນແຫຼະພີ່ນ້ອງເອີຍ ເຮັດແບບຕາມພາສາເດັກນ້ອຍຫັ້ນແຫຼະ ແຕ່ວ່າໃນການເຮັດຫຼິ້ນຄັ້ງນີ້ແບບຮຸນແຮງພີ່ນ້ອງເອີຍ ເກີດການເວົ້າໃຫ້ກັນວ່າໄປລີ້ຢູ່ໃນໂກນ ໃຫ້ເຮັດເປັນໜູວ່າຊັ້ນພີ່ນ້ອງເນາະ ແລະ ຜູ້ໝູ່ຜູ້ຫຼິ້ນນຳກັນນະ ເອົາໄຟບາດນີ້ພີ່ນ້ອງເອີຍ ເອົາໄຟ ເອົາຫຍ້າ ເອົາເຟືອງນີ້ແຫຼະໄປຈູດບາດນີ້ ຈູດແລ້ວເຮັດໃຫ້ຜູ້ທີ່ເຂົ້າໃນໂກນນັ້ນອອກມາບໍ່ໄດ້ພີ່ນ້ອງເອີຍ. ກະເກີດມີອາການໄຟໄໝ້ໃບໜ້າ ແລະກະແຂ້ງຂາ ຫຼືວ່າຕາມລຳຕົວພີ່ນ້ອງເອີຍ. ຕອນນີ້ກະທາງບ່າວຄຳໄພກະເດີນທາງມາຮອດອັນບ້ານ ຫຼືວ່າຮອດເຮືອນຂອງຜູ້ເປັນພໍ່ແມ່ ຫຼືວ່າຜູ້ທີ່ໄດ້ເກີດອຸບັດຕິເຫດທີ່ວ່າບໍ່ຄາດຄິດໃນການຫຼິ້ນໝາກກະບີ້ ຫຼືວ່າຫຼິ້ນອີ່ຫຍັງຫັ້ນແຫຼະພີ່ນ້ອງ ກໍບໍ່ຮູ້ຈັກ ທາງບ່າວຄຳໄພກໍດີ ວ່າທີ່ໄປທີ່ມາ ລາຍລະອຽດເປັນໄປມາຈັ່ງໃດພີ່ນ້ອງເອີຍ ກໍຈະເຂົ້າໄປຫາທາງຜູ້ເປັນແມ່ ຫຼືວ່າຜູ້ເປັນທາງແມ່ຕູ້ຂອງທາງຫຼານນ້ອຍເພິ່ນສາກ່ອນ ວ່າທີ່ໄປທີ່ມາເລື່ອງລາວທັງໝົດທັງມວນນີ້ ກ່ອນຈະເກີດໄຟໄໝ້ ທາງຫຼານນ້ອຍ ຫຼືວ່າທາງລູກຂອງເພິ່ນນີ້ແຫຼະວ່າ ຕົ້ນປາຍສາເຫດຍ້ອນວ່າອີ່ຫຍັງພີ່ນ້ອງເອີຍ. ໂອເຄພີ່ນ້ອງ ມາຮອດແລ້ວກໍບໍ່ຕ້ອງເວົ້າຫຼາຍຢ່າຫ່າງພີ່ນ້ອງເອີຍ ກໍຈະໄປໂອ້ໄປລົມລາຍລະອຽດພ້ອມໆກັນກັບບ່າວຄຳໄພເລີຍພີ່ນ້ອງ. ໂອເຄພີ່ນ້ອງ ສະບາຍດີ ສະບາຍດີເດີ ທາງນີ້ກໍໄດ້ພີ່ນ້ອງເນາະ ສະບາຍດີພີ່ນ້ອງເອີຍ ສະບາຍດີທັງພໍ່ທັງແມ່ເພິ່ນ ເນາະ. ຄືໄດ້ຍິນເຫັນໃນຄລິບວ່າໄຟໄໝ້ ໄໝ້ລູກໄໝ້ຫຼານບໍ່? ໄປເຮັດຈັ່ງໃດຫັ້ນນະ? ເອົາມືລົງໂລດປະ ເອົາມືລົງກ່ອນ ວ່າເຮັດໜູ ໃຫ້ໂຕເປັນໜູໄປວ່າ ສາມຄົນ ຫຼິ້ນ ເຮັດຫຼິ້ນບໍ່? ແມ່ນ ຫຼິ້ນນຳກັນ ພະລານຫຼິ້ນຫຼານນັ້ນເດ້ ນຳໜ້າໂຄກເທິງຫົວນາ ເທິງຫົວຖຽງນາຍສາວແທນນັ້ນ. ແຕ່ເຫິງບໍ່? ຈັກມື້ແລ້ວນະ? ເອົາຫຍ້າມາໃສ່ແລ້ວກະ 2 ອາທິດແລ້ວ ເອົາ ໃຫ້ໂຕເຂົ້າໂກນໄປ ໄອ້ໂຍກັບໄອ້ແກັດວ່າ ໃຫ້ໂຕເປັນໜູເຕັງຊິຈູດວ່າ ມາລູກແກ້ວວ່າ ບໍ່ເປັນເດ້ ເຕັງຢ້ານເຈັບ ເພິ່ນວ່າ ເພິ່ນວ່າ ມາເຕັງຊິເປັນ ເພິ່ນວ່າ ເຂົ້າໄປກະໄຟມັນຈູດໂລດແລ້ວບາດນີ້. ໝໍນ້ອງແລ້ວກະໄຫ້ ບັດຜູ້ລຸງເພິ່ນວ່າໄຟໄໝ້ຫຼານ ແລ່ນມາເບິ່ງ ໂອ້ ແມ່ນຊະຫຼານນັ້ນ ຫຼານເຊັງໃສ່ໂກນ ເພິ່ນກະຫຼຽວເບິ່ງຫຼານ ແມ່ນລູກຜູ້ເຈົ້າຄານ ໂອ້ຍ ໂລດຈົກເອົາໄດ໋. ໄຟມອດແລ້ວບໍ່ ໂລດຈົກນະ? ບໍ່ໄດ້ມອດເດ້ ໄຟບຶ້ມບຶ້ມຢູ່ຫັ້ນແລ້ວ ບຶ້ມຂຶ້ນເທິງເຕົາ ເບິດແລ້ວ ສຽງແຊວໆ ຕົວເອງໂມບຸນມື້ນັ້ນເນາະ ໂມໄປຄົບກັນນຳຜົວໃຫຍ່ນະ ແມ່ເອີຍ ຊ່ອຍມາແມ່ ລູກເຮົາຕາຍແລ້ວ ເອົາໄປເປັນຊ້າງ ໂຕກໍວ່າຊີ້ແລ້ວ ບັດດຽວເບິ່ງຫຼານໂລດ ລູມອອກເບິດໄດ໋ ອັນນີ້ຄືຫຼອກໜັງຊ້ຳນີ້. ອັນນີ້ນະ ມັນໄຄແດ່ ແຕ່ກີ້ໄປໂຮງໝໍນະ 2 ມື້ມັນບວມຂຶ້ນ. ໂອ້ຍ ຫົວນັ້ນບັກໃຫຍ່ໄດ໋ ຫົວນັ້ນ. ມັນເບັງບໍ່? ເບັງ. ໄປແລ້ວກໍໄປໄຂ່ອອກໝົດ ອັນນີ້ກໍເປັນອັນດຽວກັນ. ອັນນີ້ມັນເປັນຫົວຄົນແລ້ວ ອັນນີ້ເປັນຮູບຮ່າງຮ່າງກະໂຕມັນແລ້ວ. ອັນນີ້ນັ້ນມັນໂຍກແດ່ແລ້ວ. ຫຼັງຈາກວ່າມາແຕ່ພຸ້ນກໍພາໄປຮອດໂຮງໝໍເລີຍບໍ່? ພາຊື້ໃໝ່ເດີບັດນີ້. ຈາກບ້ານ ມາຈາກນາດົງ. ໄປໂຮງໝໍກຸ່ມນີ້ຈົນບໍ່ຮັບບໍ່? ບໍ່ຮັບ. ສົ່ງລົງແຂວງ. ໂອ້ ໄປໂຮງໝໍແຂວງ. ສົ່ງລົງແຂວງ. ຈັກມື້ຢູ່ພຸ້ນລະ? ບັດນີ້ເພິ່ນກໍວ່າສ່ຽງ. 3 ມື້. 13 14 ມື້ນີ້. ໂອ້. ຫາກໍມາ ມາວານນີ້ ວານນີ້. ແລ້ວກໍເອົາມື້ນີ້ ເອົາລາວ ໄປນອນຢູ່ພຸ້ນ ມາເປົ່າເຊົ້ານີ້ຈັ່ງໄດ້ນອນ. ແບບເຮົາເປົ່າໝໍລາວບັດນີ້ເນາະ. ເພິ່ນວ່າ ເພິ່ນກໍເວົ້າຢູ່ ຂ້ອຍກໍບໍ່ຮັບໝັ້ນຄັກ ເພິ່ນວ່າໃຫ້ເຈົ້າເມືອປົວໝໍລາວເດີ ພາຍນີ້ ເພິ່ນວ່າ. ແບບວ່າ ຈັກລຸກຈັກໄຫວເດ້ ບໍ່ຈັກຫູບໍ່ຈັກຄານ ບໍ່ຈັກກົມບໍ່ຈັກຂາດ. ເບິດຫຼາຍປານໃດໄປ 13 14 ມື້ ຄ່າໃຊ້ຈ່າຍ? ໂອ້ ເວົ້າແລ້ວກໍເຕີມໜຶ່ງ 40,000 ເຊັດ ເງິນກີບ 40,000 ກວ່າ. 40,000 ບາດ. 40,000 ກວ່າບາດບໍ່ພໍ. ຂອງແມ່ບໍ່ໄດ້ນັບ ຂອງແມ່ນີ້ ຟັງເບິ່ງ ເງິນກີບນັ້ນ 3 ລ້ານ. ຂອງເພິ່ນນັ້ນໝົດເລີຍ ບໍ່ມີຫຍັງ. ພໍ່ເປັນຜູ້ຈ່າຍເງິນ ແຕ່ແມ່ບໍ່ໄດ້ສົນໃຈເລື່ອງເງິນ ຈື່ແຕ່ວ່າເອົາເງິນໄປ ແມ່ຂາຍຜົວ ກໍເພາະວ່າ ອັນຢາກຊາວນາເຫັນລູກ ວ່າພໍ່ເປັນຜົວແລ້ວ ພໍດີມ່ວນໃສ່ເບິດເລີຍ. ຂອງແມ່ 4 ລ້ານປາຍ ບໍ່ໄດ້ສົນໃຈຫຍັງນຳເລີຍ. ພໍພຽງແຕ່ຫຼານລອດເນາະ. ກໍແຕ່ວ່າເພິ່ນລຸກມາເວົ້າມາວ່ານຳ ແຕ່ວ່າປາກໄດ້ຢູ່ບໍ່? ວ່າປາກໄດ້ ປາກໄດ້ບັດນີ້ນັ້ນ. ມອງໆ ແຕ່ກີ້ນະມີແຕ່ ເຫັນຫຸ່ງກະ ຄືວ່າໄດ້ຕານີ້ບໍ່ໄດ້ເຫັນແລ້ວ. ຄັກຫຼືບໍ່ຄັກ ເຫັນ ເອົາຊື່ ເຫັນ. ເຂົ້ານ້ຳນີ້ກິນໄດ້ຢູ່ບໍ່? ໄດ້ບັດນີ້. ແຕ່ກີ້ນະກິນຮາກ ກິນນະມີແຕ່ຮາກ. ນົບມືໃສ່ໂດກເຕີໃຫຍ່ເພິ່ນນັ້ນ ໃສ່ແພດໃສ່ໝໍນະ ເພິ່ນປ່ຽນຢາບັດນີ້ ປ່ຽນຢາແລ້ວບໍ່ຮາກ. ພໍໄດ້ກິນເຂົ້າກິນນ້ຳຢູ່ທ້ອງເນາະ. ເພິ່ນວ່າມັນຊິອອກຮ້ອນອອກລົນ ເພິ່ນວ່າໃຫ້ເຈົ້າເມືອປົວໝໍລາວເດີ ຂ້ອຍກໍຊ່ວຍໄດ້ຊ່ຳນີ້ ເພິ່ນວ່າ. ໂອ້. ແມ່ນຢູ່ ເຈົ້າຢູ່ກະ ອັນຈັກປີແລ້ວນີ້ ອັນຫຼານນີ້ ຈັກປີແລ້ວ? 6 ປີ 4 ເດືອນ. 6 ປີກັບ 4 ເດືອນ. 6 ປີ 4 ເດືອນ. 6 ປີ 4 ເດືອນ. ເພາະວ່າເດັກນ້ອຍເຂົາກໍຍັງບໍ່ໄດ້ຮູ້. ແມ່ນ. ແມ່ນ ຍັງບໍ່ຮູ້ຄວາມປານໃດຊ່ຳນີ້ເນາະ. ແມ່ນ. ແຕ່ວ່າ ອັນໝູ່ຄູ່ເດ້ຊະ ໝູ່ຄູ່ນັ້ນຊ່ຳກັນບໍ່ ຫຼືວ່າໃຫຍ່ລື່ນນີ້? ຫຼານນາຍແທນຫັ້ນເດ້. 5 ປີ. ໂອ້. 5 ປີ ຫຼານນາຍແທນນະ. ໂກນນັ້ນນະກໍຊິໃຫຍ່ເຕີບເນາະ. ພໍດີເຂົານັ່ງວິດຫົວນະ. ໂອ້ ເຫຼືອງງົງ ຄຳບໍ່ຈູດໂກນນັ້ນແຫຼະ ຊິມີອີກຢູ່. ຊິໄປຂໍຊື້ຈູດນຳລາວ ຈັ່ງກໍຊິຂໍມາພາເຮັດຜົມເຮັດພື້ນ ເຮັດໄດ້ໃດຊະ ຍັງຊິມີຢູ່ເລີຍ ຄຳບໍ່ຈູດນະ ໂກນນັ້ນເຫຼືອງງົງຄັກອີ່ຫຼີ. ເດັກນ້ອຍເຂົາຫຼິ້ນໝາກລັບລີ້. ເຮັດ ເດັກນ້ອຍ ເຮັດໜູ ເຮັດເຂົ້າໄປດິນ ເຮັດໝາກລັບລີ້ ເຮັດເປັນໜູ ໃຫ້ຜູ້ນີ້ເປັນໜູ ຂ້ອຍຊິຈູດ. ໂອ້. ເຮັດໄດ້ໃດນະ ເຈົ້າເຮັດໜູ ເຂົາໄດ້ໃດແມ່. ອ້າຍໂຈກັບອ້າຍເກັດນະ ໃຫ້ເປັນໜູໄປ ມັນວ່າຫຼານອ້າຍແທນນະບອກ. ວ່າຜູ້ຫຼານຂ້ອຍຜູ້ນ້ອຍນັ້ນ ລູກແກ້ວນັ້ນ ບໍ່ໄດ້ເປັນເດ້ ເຕັງໂຕຈູດ ເຕັງຢ້ານເຈັບ ເພິ່ນວ່າ. ບັດຜູ້ນີ້ວ່າມາເຕັງຊິເປັນ ເພິ່ນວ່າ ເກງໃຈສ່ຽວບໍ່ໄດ້ ເພິ່ນເອີ້ນສ່ຽວອັນນັ້ນນະ. ຫາກແຕ່ເກົ່າກໍໄປຫຼິ້ນນຳກັນຢູ່ເນາະ. ຫຼິ້ນນຳກັນຢູ່. ຫາກແຕ່ວ່າບໍ່ໄດ້ເຮັດແບບນີ້ ບໍ່ໄດ້ວ່າເປັນໜູເປັນຫຍັງ ບໍ່ໄດ້ຈູດໄດ້ຫຍັງ. ຫຼິ້ນນຳກັນ ງອງແງງຫັ້ນນະ. ຫຼານໄຫ້ແລ້ວເພິ່ນຈັ່ງເຫັນນະ ຜູ້ລຸງເພິ່ນວ່າ ໂອ້ຍ ໄຟໄໝ້ບັກໂຍ ວ່າແລ່ນມາເບິ່ງ ມັນໄຫ້ ມັນບໍ່ຕາເຊັງໃສ່ໂກນບັດນີ້. ເພິ່ນຊອກມາໂກນ ເຫັນລູກເພິ່ນຄານໂປະໂປະໂປະ ໂອ້ ຊ່ວງເອົາໂລດບັດນີ້. ອອກມາເຫັນໄດ້ມັນລຸງໝົດເລີຍ. ຍັງບໍ່ໄໝ້ ແຕ່ວ່າມາຂີ້ຫຳກັບທ້ອງນີ້ໄດ້ນະ. ຄ່າສົ່ງຄ່າເສື້ອ ເບິດເລີຍ. ເສື້ອ ຈັ່ງບໍ່ໄໝ້. ມັນຊິແມ່ນຄ່າສົ່ງ. ໄປ ບັດນີ້ພີ່ນ້ອງໄປເບິ່ງທາງຫຼານນ້ອຍທີ່ວ່າເຮັດໝາກລັບລີ້ ແລ້ວກະຜູ້ໜຶ່ງບັດເອົາກ້ານຫຍ້າປິວລົງແຕ່ຖຽງ ໄປອູດ ຄັນວ່າຫຼານບໍ່ໄຫ້ນັ້ນ ໄປຈູດກັນວ່າຊັ້ນພີ່ນ້ອງເອີຍ. ຕາຍ ຄຳວ່າເຂົາມັນຊອງກັນຕາຍໂກນຫັ້ນນະ. ພາພໍ່ແມ່ພີ່ນ້ອງ FC ເຮົາມາເບິ່ງສະພາບພີ່ນ້ອງເອີຍ ມາເຫັນແລ້ວກໍ ແບບຕົກເກັບໄດ້ນັ້ນ. ໂລກນີ້ໄດ້ເນາະ. ຂໍໂທດເດີພີ່ນ້ອງ ເພາະວ່າຕອນນີ້ລາວກໍກຳລັງນອນ ກຳລັງຫຼັບ. ແຕ່ອັນນັ້ນເນາະ ແຕ່ເຮົາທັນໄດ້ມາແຕ່ໂຮງໝໍນະ ບາດແຜນີ້ມັນນັ້ນນັ້ນນີ້ບໍ່? ແບບວ່າມັນຍັງເມືອກຢູ່ ເພິ່ນວ່າໃຫ້ເມືອປົວໝໍລາວ ມັນຍັງອອກໝໍ ບໍ່ ແລ້ວກໍຄັນເສຍເພັດໄພກໍມັນຫຼາຍເກີນ ມັນຍັງບໍ່ອອກນະເນາະ. ແບບວ່າມັນມີແຕ່ທາງນອກ ມາເຫັນເບິ່ງແດ່ບ່າວສຸກ. ຂ້ອຍບໍ່ຈັກຄົນຊິເວົ້າໄດ້ ບ່າວຄຳໄພເອີຍ ຂ້ອຍມາເຫັນ. ຄັນເຮົາໄຟໄໝ້ໜ້ອຍດຽວໜຶ່ງຍັງປານນີ້ ລາວຜູ້ນີ້ມັນບໍ່ຮ້ອງບໍ່ດີ້ນບຶ້ມໆພຸ້ນບໍ່ນີ້ນະ? ເພິ່ນວ່າ ເນາະ ບ່າວສຸກ. ມັນຊິຄ່ອຍເລາະອອກ ເພິ່ນວ່າ. ເພິ່ນອັນ ແຕ່ຕີງໄດ້ຢູ່ບໍ່ໄດ້ບາດນີ້? ຕີງໄດ້ ມັນໜາທີ່ຄືມັນໄໝ້ ຕີງໄດ້ຢູ່ ໄໝ້ແຕ່ຂານີ້ຄືວ່າເນາະ. ມາເຫັນແລ້ວລະພີ່ນ້ອງເອີຍ. ມັນຍັງຮ້ອນ. ນີ້ແຫຼະ ເຮົາ ເຮົາກໍມື້ທຳອິດເນາະ ມື້ທຳອິດມັນກໍ ເຮົາກໍວ່າ ລູກຫຼານຄັນວ່າຢູ່ໄກພໍ່ແມ່ເນາະ ເຂົາເຈົ້າຫຼິ້ນຟືນຫຼິ້ນໄຟເຮົາບໍ່ຮູ້ເນາະ. ແມ່ນ ກະໃຫ້ ມີຄວາມລະມັດລະວັງເດ້ພີ່ນ້ອງເອີຍ ແບບນີ້ ກັບເດັກນ້ອຍເນາະ. ແມ່ນ ເພາະວ່າໄປທາງໃດມາທາງໃດພີ່ນ້ອງເອີຍ. ຄັນວ່າຢູ່ໄກຫູໄກຕາພໍ່ແມ່ນີ້ ບາງເທື່ອກໍເວົ້າແນວບໍ່ຄາດຄິດ. ໂອ້ ຄັນວ່າແມ່ກໍເປັນແຄ່ນັ້ນ ພໍ່ແມ່ເພິ່ນກໍເບິດເງິນເບິດຄຳຫຼາຍເຕີບ ບ່າວຄຳໄພເອີຍ. ເບິດຢູ່ 4-5 ໝື່ນແລ້ວ ເພິ່ນວ່າຍັງ ມັນເປັນແລ້ວເນາະ. ອາການກໍສ່ຳນີ້ພີ່ນ້ອງເອີຍ. ຕອນນີ້ກໍກັບບ້ານມາປິ່ນປົວໝໍພື້ນບ້ານ ຫຼືວ່າໝໍລາວພີ່ນ້ອງເອີຍ ຫາເປົ່າ ແລ້ວກໍຫາຢາສະໝຸນໄພນີ້ແຫຼະໃສ່. ເພາະວ່າມີໃຜຢາກຊ່ວຍເຫຼືອເດ້. ຖ້າວ່າມີຜູ້ໃຫຍ່ ຫຼືວ່າມີຜູ້ໃຈບຸນພີ່ນ້ອງເອີຍ ຖ້າວ່າຢາກຈະຊ່ວຍເຫຼືອທາງນ້ອງເພິ່ນ ນ້ອງເພິ່ນຊື່ຫຍັງນີ້? ນ້ອງເພິ່ນຊື່ຈັ່ງໃດເກາະ? ຊື່ເຈົ້າຈັກກະພົງ ຊື່ດິນຊື່ແກັດເພິ່ນນະ. ໂອ້ ນ້ອງແກັດ ຫຼືວ່ານ້ອງຈັກກະພົງ ພີ່ນ້ອງເອີຍ. ແກັດລະເບີດ ນ້ອງແກັດພີ່ນ້ອງເອີຍ. ໄປເຮັດງານແກັດ ນີ້ແຫຼະ ຖືກໄຟໄໝ້ພີ່ນ້ອງເອີຍ. ພາກັນຫຼິ້ນເນາະ ຫຼິ້ນ ຜູ້ໜຶ່ງບອກວ່າໃຫ້ເຈົ້າເຂົ້າໂກນ ໃຫ້ເປັນໜູ. ທາງເພິ່ນກໍຮັບຜິດຊອບນຳເຮົາຢູ່ບໍ່? ບາດຢາກໃຫ້ຜູ້ນັ້ນເປັນໜູ ບາດຜູ້ນັ້ນຢ້ານເຈັບ. ແມ່ນ ກໍເລີຍຜູ້ນັ້ນເປັນຜູ້ຈູດ. ໂອ້ ພີ່ນ້ອງເອີຍ ນີ້ແຫຼະ ຖ້າວ່າພໍ່ແມ່ພີ່ນ້ອງ ຫຼືວ່າຜູ້ເຄີຍປິ່ນປົວເນາະ ຜູ້ປິ່ນປົວແບບວ່າໄຟໄໝ້ພີ່ນ້ອງເອີຍ ມີຢາດີໆ ຫຼືວ່າມີສະໝຸນໄພດີໆ ກໍຄ່ອຍແນະນຳຄຳເມັນກັນເຂົ້າມາພີ່ນ້ອງເອີຍ. ຂໍຄວາມປຶກສາ. ແມ່ນ ເນາະ ແມ່ນ ຂໍຄຳປຶກສາຈາກພໍ່ແມ່ພີ່ນ້ອງ ຈາກ FC ຫຼາຍໆທ່ານພີ່ນ້ອງເອີຍ ຫາວິທີ ຫຼືວ່າຫາທາງອອກແກ້ໄຂຊ່ອຍນ້ອງເພິ່ນ ມາເຫັນແລ້ວກໍດູໂຕນພີ່ນ້ອງ. ໂຕ ຫົວລາວນີ້ໄຟໄໝ້ເບິດ ເບິດເລີຍ ຫູກໍເບິດ. ແມ່ນ ໜ້ານີ້ຖືວ່າໄດ້ຮັບໄຟໄໝ້ຫຼາຍກວ່າໝູ່ທີ່ສຸດ. ລະວັງເອົາທີ່ສຸດໄດ້ແມ່ນ. ທັງມືທັງຕີນບໍ່ເຫຼືອ ແຕ່ວ່າຍັງໄຄເດ້ ລາວຍັງກິນເຂົ້າກັບນ້ຳໄດ້ດຽວນີ້ນະ. ແມ່ນ ຍັງດີເທົ່າວ່າສາຍຕາລາວຍັງເຫັນຮຸ່ງຢູ່. ແຕ່ວ່າຈັກຊິເຫັນແຈ້ງສ່ຳໃດ ເຮົາກໍຍັງບໍ່ຮູ້ປານໃດເນາະ. ແມ່ນໆ. ມື້ນັ້ນເບື້ອງນີ້ທ່ານໝໍເພິ່ນວ່າບາງທີຊິເສຍອົງຄະເບື້ອງນີ້. ໂອ້ ນີ້ ເບື້ອງຊ້າຍບໍ່? ໄດ້ຢູ່ບໍ່ເລີຍ? ບໍ່ ໄດ້ແຕ່ເບື້ອງດຽວ. ໂອ້ ໜັກເຕີບ ລາວຕຳມາຈັກເນາະ ເອົາບືນຕຳມາຈັກ. ໝຸ່ນອອກຈາກໂກນ ໝຸ່ນກ້ຽວກັບອອກກັບເຂົ້າ ໝຸ່ນອອກໄປທາງນັ້ນມັນບໍ່ໄດ້ບາດນີ້. ໂອ້ ພໍດຶງ ໄດ້ ພໍດຶງອອກໄດ້ນີ້ນະ. ມັນໄໝ້ຈູດ ຕະບິດຕະບິດ ຕາຍເລີຍ ຄັນເດັກນ້ອຍບໍ່ໃຫ້ຕາຍໄດ້. ໂອ້ ພໍດຶງ ພໍດຶງອອກມາໄດ້ ໄດ້ ບໍ່ແມ່ນມົນ. ໂອ້ ມັນຊິໄໝ້ ພໍດຶງແຮງເດ້. ພໍ່ກໍຊ່ອຍລູກສຸດຄວາມສາມາດດຶງອອກມາ. ຄວາມສາມາດພໍ່ນະ ດຶງອອກມາເລີຍ. ຄັນວ່າຢູ່ໄກ ຄັນຢູ່ໄກພໍ່ນີ້ ຢ້ານໄຟໄໝ້ ຕາຍເລີຍເນາະ. ເວົ້າອັນໃດກໍດີ ບໍ່ໄຫ້ກໍພໍນ້ຳຕາອອກແລ້ວແນວນີ້. ລາວວ່າລາວໄດ້ຍິນສຽງໄຫ້ ລົງທຶນດຶງອອກເລີຍລາວວ່າ. ພາກັນໄປຕະຫຼາດ ນັ່ງໄວ້ແຕ່ສະໂນຍັງຕໍ່ຮອດ ເພິ່ນຍັງຈົ່ມຢູ່. ເວລາຕີງຢູ່ເດີນະພີ່ນ້ອງເອີຍ. ເດັກນ້ອຍຍັງວ່າ ໄຟໄໝ້ຢູ່ໃຈນີ້. ບໍ່ ມືຂ້າງນັ້ນກໍຄືຢາກຕີງເນາະ ບ່າວສຸກເນາະ. ເອີຍ ຕີງຢູ່. ແມ່ນໆ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ຄືວ່າທາງປ້າເວົ້າວ່າມືຂ້າງນັ້ນ ທ່ານໝໍວ່າອາດຈະເສຍອົງຄະ ຄືຕີງຢູ່ ບໍ່ເປັນຫຍັງດອກ. ບໍ່ເປັນຫຍັງ ເຫັນແລ້ວຂະຫຍັບໄດ້ເນາະ. ແມ່ນໆ ເຫັນແລ້ວກຳຊິໄດ້ນະ ມີແຕ່ ແມ່ນ ເພິ່ນກໍແຄ່ສັນນິຖານ. ແມ່ນ ມີແຕ່ຫາຢາສະໝຸນໄພ ຫຼືວ່າຫາຮາກໄມ້ຮາກຫຍັງໃສ່ເນາະ. ແມ່ນ ຫາໝໍເປົ່າໝໍພົ່ນມາເສຍພິດໄຟໃຫ້ກ່ອນ. ເດ້ໆໆ ບ່າວໄພ. ແມ່ນໆ. ໂອ້ ເປັນບໍ່ເປັນກໍແບບບໍ່ຕ້ອງໄປຢູ່ເຮືອນໄດ້ ຂໍເພິ່ນມາ. ນີ້ແຫຼະພີ່ນ້ອງເອີຍ. ເຈົ້າຢູ່ເຮືອນ ເຮັດໃຫ້ໄດ້ ຊັ້ນໄປຮອດ ການທີ່ວ່າລູກຫຼານໄປຫຼິ້ນນຳໝູ່ນຳຄູ່ນີ້ ຄັນຫຼິ້ນບໍ່ຖືກວິທີກໍອາດຈະເຮັດໃຫ້ໝູ່ຄູ່ ຫຼືວ່າລູກຫຼານ ມີບ່ອນບາດບ່ອນເຈັບແບບນີ້ແຫຼະເນາະ ບ່າວສຸກ ຫຼິ້ນບໍ່ຖືກວິທີເນາະ. ບອກລູກບອກຫຼານນະພີ່ນ້ອງ ແມ່ນ ກ່ອນຊິໄດ້ໄປຫຼິ້ນນຳກັນກໍໄດ້ເນາະ. ໄດ້ແລ້ວ ບໍ່ໄດ້ຍັງແຕ່ພວກໄມ້ ໄມ້ນີ້ໃຜໄດ້ ໃຜໄດ້ ບັດນີ້ເພິ່ນວ່າ ທາງໃນມັນເປັນຫຍັງ ພີ່ນ້ອງເອີຍ ທາງບ່າວສຸກກໍຊິໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງເອີຍ. ເພິ່ນກໍເວົ້າວ່ານີ້ພາກັນ ອອກໄປຖາມທາງແມ່ເພິ່ນ. ຢາກໃຫ້ເຈົ້າເຫັນນຳໂຮງໝໍນະ ໄດ້ຍິບ ໄດ້ຍິບ ໂອ້ຍ ເຈັບເນາະ ເຈັບ ເນາະ. ເອົ້າ ເຈັບ ອອກຮ້ອນຫຍັງ. ເຈັບ. ແລ້ວລາວໄຫ້ບໍ່ອອກ. ເມື່ອຍເນາະ. ຊິໄດ້ ໂຕດຽວເບິ່ງຫຼານໂລດ ກິນເຂົ້າກໍກິນບໍ່ໄດ້ ຫຼັງຄ່ຳໄປແລ້ວບາດນີ້. ໜ້າກ່ອນນີ້ ເຂົ້າໄປມັນເຫັນສອງສາມຄົນນຳຫັ້ນ ເພິ່ນແບບ ອອກ ອອກ ເພິ່ນວ່າມັນຊິຕິດເຊື້ອຈັບເຈົ້າ. ກູກໍຊິໄດ້ໄປລ້າງມື ລ້າງມືມາແບບເຂົ້າໄປ ມາເຫັນຄົນສອງສາມຄົນ ເພິ່ນມັນມາຊິໄດ້ ອອກ ອອກ ໂອ້ຍ ມັນໃຫ້ຈົນອອກ ແບບແພດໝໍເຂົາບໍ່ໄດ້ໃຫ້ເຂົ້າຫຼາຍຄົນ. ບໍ່ໃຫ້ເຂົ້າຫຼາຍ ໃຫ້ຢູ່ແຕ່ແມ່. ຈຳເປັນໃຫ້ຢູ່ແຕ່ແມ່ ໄດ້ຢູ່ແຕ່ແມ່ ຈຳເປັນ ແມ່ຈຳເປັນເດ້. ບັດດຽວເບິ່ງຕາຫຼານກໍບໍ່ເຫັນບາດນີ້ ດຽວເບິ່ງ ນີ້ມັນໄຂ່ລຸກໃສ່ກັນເລີຍ ໄດ້ບວມບໍ່ໃຫຍ່ ຄັນນີ້ພຸ້ນແຫຼະ ຄັນວ່າມັນຄັນ ມັນເບັງມັນບວມເດ້ເນາະ. ໄປເປນັ້ນນ້ອຍໃຫຍ່ຊ່ຳໄດ້ພັບເລີຍບໍ. ຈົນມັນເບັງເລີຍເນາະ. ເວົ້ານຳທ່ານໝໍ ທ່ານໝໍວ່າຈະໄດ້ແມ່ ໄຟໄໝ້ກໍບໍ່ເກາະຫຼານຂ້ານ້ອຍບໍ່ໄດ້ບໍ່ຈັກວ່າ ບໍ່ໄໝ້ດອກເພິ່ນວ່າ. ກຳລັງ ມັນກຳລັງໂພ ກຳລັງໂພ ຈົນນົບມືນົບຕີນໃສ່ເດ້. ນົບມືໃສ່ເພິ່ນນະ ແລ້ວເພິ່ນກໍ ໂອ້ຍ ບໍ່ເປັນຫຍັງດອກ ພັກເບິ່ງສັກວັນວ່າ ຄັນມັນບໍ່ໂຍກນັ້ນ ຂ້ອຍຊິເອັກຊະເລເບິ່ງໃຫ້ ເພິ່ນວ່າ. ໂຍວ່າບໍ່ມີກໍຫາບໍ່ມາກໍກູ້ແລ້ວ. ນີ້ສັງເກດເບິ່ງ ມັນຊິແຫ້ງ ໄຫວນົກ ຂອງຂາດນີ້ໄດ້ເຮັດຈັ່ງໃດ. ໃຊ່ ບາດມັນເຊົາແລ້ວ ຈະວ່າມັນເປັນຕຸ່ມມັນເຊົາແລ້ວ. ບາດມາເຫັນແດ່ຕາຍກັບບາດລາວ ໄຂ່ນີ້ເຊົາແລ້ວບໍ່? ເຜົາຄົນດິບໆເນາະ. ຕຸ່ມບ້ານພຸ້ນໄດ ້ ບ້ານນະບໍ່? ບ້ານ ເວົ້າແກັດນະ. ອັນນີ້ທໍ່ໄຟໄໝ້ເດ້. ບໍ່ ໄດ້ເປັນຫຍັງເນາະ ມັນໄຟໄໝ້ແລ້ວ. ແລ້ວຄົນບໍ່ໄດ້ເປັນຫຍັງ. ຊ່າງເວົ້າຄືວ່າຄົນ ກໍຊິຄ່ອຍໄດ້ ກໍຊິຄ່ອຍມັນຫຼາຍນະແມ່ຕູ້ເອີຍ ເຮົາຊິຕາຍປາເຈົ້າແລ້ວ ບໍ່ເຫັນພໍ່ເຫັນແມ່ ຊິຕາຍປາແມ່ຕູ້ແລ້ວ. ແມ່ຕູ້ກໍໄຫ້ນຳຫຼານອີກບາດນີ້. ລາວແຈ້ງໃຫ້ຊັ້ນລະບໍ່? ແຈ້ງຊັ້ນແລ້ວ ແຈ້ງເລີຍວ່າ ເນາະ. ເອົາແຈ້ງໃຫ້ໃຈມັນບໍ່ເປັນຫຍັງນາເນາະ. ແຕ່ຕານີ້ຫຼັບ ຫາກແຕ່ຄຳເວົ້ານີ້ໄດ້ ຕານີ້ຫຼັບ ຫາກແຕ່ ອ້າວ ໃຊ່ວ່າຕາບອດພຸ້ນໄດ໋ປ້າ. ຄຳເວົ້າຂາດຫຍັງນີ້. ບັດເຈັບໄອກໍໂທມາໃສ່ເພິ່ນ ໂທວ່າ ໂອ້ຍ ແມ່ນເພິ່ນຊິເປົ່າໄລ່ ໂອ້ຍ ສາລະວັດກະສັດພຶກ ມົນໄດ້ຍ່າເອີຍ ໄປເປົ່າໄດ້ຊິກໍວ່າ ເພິ່ນຍັງມີລິດເດ້ສາລະວັດເອີຍ ວ່າ ມາເປົ່າໃຫ້ແດ່ ເພິ່ນຍັງຫູແກ້ວຕາທິບວ່າ. ແລ້ວກໍຕານະຄ່ອຍມື່ນໄຫຼມາ ໄດ້ມາໄດ້ປ້າ. ໂອ້ຍ ຊິວ່າບໍ່ເຫັນລິດກໍເຫັນລິດ ວ່າເຮົາໄປຂໍພອນເນາະ. ແລ້ວກໍວ່າ ຄັນວ່າໄຄແດ່ກໍຊິໄປແກ້ເພິ່ນຫັ້ນນະ. ເພິ່ນຍັງເວົ້າຢູ່ ບໍ່ເຊື່ອຢ່າລົບຫຼູ່ເນາະ ເຮົາກໍພັງໄປນີ້ນະ. ພັງ ຈະວ່າເຫັນຄົນນະ ບໍ່ຈັກໃສ ອັນຢູ່ນຳໂຮງໝໍນະ ນົບມືນົບຕີນ ຖືກວ່າ ຜົວຫຼານຂ້ານ້ອຍຊ່ອຍແດ່ວ່າ ບໍ່ຈັກອັນຍາ ບໍ່ຈັກຍາພໍ່ຍາແມ່ແລ້ວ ເຮັດໄດ້ສາ ຢ້ານຫຼານບໍ່ເຊົາເນາະ. ສາທຸວ່າ ເພິ່ນບໍ່ເຕີໃຫຍ່ ເພິ່ນກໍມາໄລ່ນົບມືຕີນ ເຈົ້າໄລ່ເຮັດຫຍັງ? ຕອນອອກມາທຳອິດກໍຮູ້ສຶກ ເພິ່ນເຮັດເວົ້າຄືຮ້າຍ ແລ້ວກໍບໍ່ໄດ້ຢ້ານໄດ້ດຽວນີ້. ເອົາໄຫ້ອອກ ມືໃສ່ ແຕ່ບໍ່ໄຫ້ ສັ່ນຢູ່ຄືໝູເຜົາ ເຫັນພໍ່ດຶງອອກມາ. ສັ່ນຢູ່ຄືໝູເຜົາ ເອົາເສື້ອອອກ. ມັນບໍ່ລືມ ມັນຈັບບໍ່ຢາກເຈັບແລ້ວ. ສັ່ນຄືໝູເຜົາອີກໄດ໋. ອັນນີ້ອອກມາໄດ້ສັກພັກໜຶ່ງ ຈັ່ງໄດ້ຍິນສຽງມັນໄຫ້. ມັນບໍ່ເຈັບແລ້ວ ອອກມາ ບໍ່ໄດ້ ຄັນລາວເປົ່ານະ ບໍ່ໄດ້ໄຫ້ ບໍ່ໄດ້ ກໍບໍ່ໄດ້. ລາວເສຍພິດເພາະພິດໄພ ມັນກໍເຢັນແລ້ວບາດນີ້ຫາ. ມັນຖືກເນາະ. ແມ່ນ. ເວົ້າຄືນ້ອງແຕ່ກີ້ເນາະ ເອົາໄປແລ້ວ ເອົາໄປໂຮງໝໍ ໝໍເຈົ້າວ່າມັນນັ້ນແຫຼະ ເຮົາເອົາມາປົວໝໍລາວ. ອັນນີ້ເພິ່ນກໍເວົ້າຢູ່ ໝໍເຕີໃຫຍ່ເພິ່ນນະ. ກູກໍຢາກເວົ້າ ຢ້ານເພິ່ນຮ້າຍ ຢ້ານວ່າຢ້ານເປັນນຳເຂົານີ້ ກູກໍເວົ້າໄປເວົ້າຢູ່ນຳຂ້ອຍ ເພງວ່າບໍ່ກ້າເວົ້ານີ້ແມ່. ພັງເບິ່ງສັກ 5 ວັນ ເພິ່ນວ່າບໍ່ໄດ້ຮອດ 5 ວັນເດ້ ອັນຜ່ານໄດ້ ເພິ່ນວ່າຈາກອາທິດນັ້ນແຫຼະ 2 ອາທິດບໍ່ເຂົ້າໄປ. ເຮົາບໍ່ກ້າເດ້. 2 ອາທິດ. ເວົ້າບອກລາວໄດ້ມື້ນັ້ນນະ ເອົາມາເຊົ້າຢູ່ຫັ້ນ ໃສ່ສັກຢາ ຫົວຊຳໄຟໄໝ້ ເຮົາບໍ່ເປັນຈັກເປັນກໍ ອັນຢາໂຫຼດນ້ອຍໆ ເພິ່ນສັກໃສ່ນະ ສັກໃສ່ແລ້ວມັນກໍນອນ. ຄົນຕ່າງອູດໜູນະເນາະ. ໂອ້ຍ ອູດຄົນ ອູດຄົນ ໂອ້ຍ ແຕ່ໜູຍັງປົບຕາຍອອກເນາະ. ໂອ້ຍ ເດັກນ້ອຍ ໄປອອກທາງດຽວ ໃຜລຸມກໍລຸມໄດ້ ຄືວ່າໄດ້ເນາະ ຄົນດີ ໂກນກໍໂກນຊອດ ກະໂປງກະເປັງກໍໄດ້ ມັນໃຜຈູບເຂົາຕິ. ໂອ້ຍ ມັນຫາວ ລຸມເຂົາໂລດໄດ້ໃຜນະ ລຸກບຶ້ມໆ ໂກນມັນຊິໂລກໆແນ່ນະ ໄປແນ່ ໂລດ ໂປ່ງພຸ້ນກໍຍັງຂຶ້ນເຫັນ. ຍັງຊິໝຸ່ນໄປເທື່ອເລີຍເນາະ. ໂອ້ຍ ຍັງບຸນຫຼາຍນະ ບຸນຫຼາຍ. ເຮົາວ່າບຸນຫຼາຍ ເຮົາກໍວ່າ ບຸນຫຼາຍ ບັກໄຊ ບັກເດັກນ້ອຍໄປບອກກັນນະ. ປ່ຽນຊື່ຊະ ແກ້ວນະບໍ່ໄດ້ໄປ ຫຼານບັກຜູ້ນ້ອຍນະບໍ່ໄດ້ໄປ. ໂອ້ຍ ຮຽບຮ້ອຍ. ບັດນີ້ບັດໄປນຳປ້ານະ ໄປແລ້ວບັດມັນໃຫ້ເຂົ້າບັດສອງ ປ່ຽນຊື່ເລີຍບັດນີ້. ໃຫ້ເຂົ້າບັດສອງ ມັນບໍ່ເຂົ້າ ບັກໂຕນ້ອຍນະບໍ່ ບໍ່ຕ້ອງຊື່ແກັດ. ເຕັງບໍ່ເຂົ້າ ຈູດໜູເຕັງຢ້ານເຈັບ. ປ່ຽນຊື່ເນາະ ປ່ຽນຊື່ບຸນລອດຊະ. ໂອ້ ລາວວ່າບໍ່ເອົາ ເອົາຊື່ຫຍັງ ຊື່ແກັດລາວ. ຕາ ມັກຊື່ແກັດ. ແຕ່ທ່ານໝໍຖາມ ຕາບໍ່ມື່ນໄດ້ເວົ້ານຳ ອັນຫາເອີຍ ເຊົ້າຊ້າວ່າ ເມື່ອເປັນຄູ່ງົວບັກຕາວ່າເຂົາຄູ່ກັນແລ້ວ ຫົວຕາບໍ່ມື່ນໄດ້. ມັນກໍຂະໜາດນີ້ແຫຼະເນາະ. ເອົາຜົວຕົວນີ້ ງ່າຍ ມັນກໍງ່າຍເນາະ ກໍງ່າຍເນາະ. ກໍເຮົາປົວແຕ່ ຄັນຫຼານຜູ້ນັ້ນບໍ່ໃຫ້ນັ້ນ ຕາຍ. ອ້າວ ເວົ້າຕ້ອງໃຊ້ໄປນະ. ຊິວ່າຈັ່ງໃດເຮົາວ່າ ພໍ່ແມ່ງົງມາຫາບໍ່ເຫັນລູກ ເຫັນແຕ່ກອງໄມ້ອັນນັ້ນແຫຼະ ເຮົາວ່າ. ຄັນວ່າຄືບັກໄຊກັບເຂົານັ້ນ ຈູດຖິ້ມເລີຍກອງໄມ້ນັ້ນເດີ. ຄັນຄືບັກໄຊກັບເຂົາ ບັກນັ້ນມັນແລ່ນໄປນີ້ເດ້ ນີ້ຢູ່ໂກນເຕົາພຸ້ນ. ເຕີບໍ່ໄມ້ ມັນແລ່ນໄປນີ້ແລ້ວ. ໄມ້ໂກນ ໜ້າໄມ້ໂກນນັ້ນ. ຊ່າງເວົ້າແທ້ ໜ້າວ່າບຸນເຄີຍເຂົາສຸເລັດນະ ຢູ່ເທິງຫົວຖຽງ ໃນສະແລນໂລດແລ້ວ. ຮັກສາເທົ່ານັ້ນແຫຼະ ຮັກສາດີໆ ສະບາຍ ໃຫ້ມັນເຂົ້າ. ມັນຈູດແລ້ວມັນກໍແລ່ນ ໄປລີ້ຢູ່ໃຕ້ ເອົາບັດ ແມ່ເຮົາເນາະ ໃຫ້ຈູດຖິ້ມໂລດເຮົາວ່າ ໄມ້ຊິໄປເຮັດ ເຮົາຖິ້ມໂລດເປັນຫຍັງນະ. ອ້າວ ເປັນຫຍັງເພິ່ນຖິ້ມແດ່ ເຮັດກອງເຟືອງ ເຈົ້ານາເຂົາຍັງ ເພິ່ນວ່າມ້ຽນເຮັດຟືນເຮັດດົວຫັ້ນນະ. ໂອ້ຍ ຢ່າຂໍນະໄດ໋ ຈູດຖິ້ມໂລດໄດ໋. ວ່າຂໍຊື້ນຳລາວ ຄັນລະຂໍລາວບໍ່ໃຫ້ແລ້ວກໍຂໍຊື້. ມັນລະກໍຈູດໃສ່ຖິ້ມ ມັນຊິມີຢູ່ໃດ ໂກນນະຄັກອີ່ຫຼີໄດ໋ປ້າ ກ້ຽງ. ໃກ້ຖຽງບໍ່ໂກນນະກະ ບໍ່ໄດ້ໄກກັບຖຽງນັ້ນ. ຄົນລະພາກຄົວເດ້ ຄົນລະພາກຄົວ ຄືເຮືອນນີ້ຕຸ ອັນສວນນັ້ນນະ ສວນກ້ວຍ ສວນຫ້າງນະວ່າ ມັນບໍ່? ບາງ ເຮົາບໍ່ເຫັນຂອງນັ້ນນະ ເຮົາເຫັນຢູ່ສວນນະ ບາງພະລານດິນດານນະ ຢູ່ໃກ້ຄົນລະພາກຄົວກັບຖຽງນະ ສາວແທນນັ້ນ. ບັດຖຽງອັນຂາຍດານີ້ກໍຢູ່ພາກຄົວ. ຊິວ່າໄດ້ຊະ ເຮັດກອງເຟືອງອັນໃໝ່. ບໍ່ເອົາແລ້ວ ແຕ່ເພິ່ນວ່າແຕ່ຄາວຕະກີ້ນະບໍ່? ຈູດໄຟຖິ້ມເດີ ຈູດໄຟໂລດ ຢ່າມ້ຽນເດ້ ຈູດໄຟໂລດ. ຢ້ານມີຜູ້ອື່ນເຂົ້າໄປອີກແລ້ວເນາະ. ໂອ້ຍ ເຂົ້າບໍ່ໄດ້ແລ້ວເນາະ. ເພິ່ນເປົ່ານີ້ກໍຄະລຳແນວຢູ່ແນວກິນແດ່ເນາະປ້າ ຄະລຳແນວກິນເນາະ. ຄະລຳແລ້ວເຮັດໄດ້ຊັ້ນ ບໍ່ໃຫ້ກິນແຕ່ໄຂ່. ໄຂ່ລາວກໍບໍ່ກິນ ໄກ່ກໍ ໂຕໄກ່ເດ້ຊະ ບໍ່ແມ່ນໄຂ່ນີ້ກິນໄດ້ ໄດ້ເນາະ. ຖ້າແມ່ນໄກ່ລາດກໍຄືຊິກິນໄດ້ ໄກ່ພັນກິນບໍ່ໄດ້ລາວວ່າ. ເຮົາກໍກິນຊິມໆເບິ່ງຫັ້ນແຫຼະ. ກິນໄປແຕ່ໂຕກິນໄດ້ນີ້ກໍ ຫັ້ນຊິດີຊິເຊົາຢູ່ດອກ. ພັນນະ ເຮົາກໍມີແນວກິນ ເຮົາກໍຊື້ຂອງຢູ່ຂອງກິນໃຫ້ເພິ່ນນຳເນາະ. ແມ່ນ ຊິດີຊິເຊົາຢູ່ດອກ ມືເບື້ອງນັ້ນກໍເຫັນລາວຕີງຢູ່. ເຫັນລູກນີ້ ໂອ້ຍ ມາເຫັນແລ້ວກໍໄປຕາຍກະບະພີ່ນ້ອງເອີຍ. ໂອ້ຍ ບໍ່ປ່ຽນເດ້ ບໍ່ໃຫ້ປ່ຽນເດ້ ບໍ່ໃຫ້ປ່ຽນເດ້. ມາເຫັນແລ້ວກໍຕາຍກະບາບທາງນ້ອງແກັດເພິ່ນພີ່ນ້ອງເອີຍ. ເປັນຈັ່ງໃດສາວແກ້ວ ກະບາບເພິ່ນຢູ່ບໍ່? ຂໍບອກເລີຍກ່ອນ ເນາະ ເຜົາຄົນດິບໆ ເຜົາຄົນທັງເປັນ. ແມ່ນ. ໂທ້.